ພິທີດັ່ງກ່າວໄດ້ຈັດຂຶ້ນໃນອາທິດທີ່ຜ່ານມານີ້ ໂດຍພາຍໃຕ້ການເປັນປະທານຂອງທ່ານ ບຸນທົງ ແກ້ວສີຍາ ປະທານຄະນະກຳມະການປົກຄອງເມືອງໄຊບົວທອງ, ທ່ານ ອຸດົມໄຊ ລັດຕະນະເຮືອງສີ ຮອງປະທານກຳມະການປົກຄອງເມືອງ, ມີບັນດາທ່ານໃນຄະນະຫ້ອງການສາທາລະນະສຸກເມືອງ, ຜູ້ອຳນວຍການໂຮງໝໍ, ພ້ອມດ້ວຍພະນັກງານແພດໝໍ ແລະ ພໍ່ແມ່ຜູ້ປົກຄອງເດັກເຂົ້າຮ່ວມ. ທ່ານ ບຸນທົງ ແກ້ວສີຍາ ໄດ້ກ່າວເປີດພິທີຢ່າງເປັນທາງການ ເພື່ອເຫັນໄດ້ຄວາມສຳຄັນໃນການຈັດຕັ້ງປະຕິບັດວັນສັກຢາກັນພະຍາດແຫ່ງຊາດ ຢອດຢາໂປລິໂອ ຈຶ່ງມີແຜນຈັດຂຶ້ນເປັນສອງຮອບ ໃນລະຫວ່າງວັນທີ 2 ຫາ 12 ມີນາ 2026 ເປັນຮອບທີໜຶ່ງ ແລະ ວັນທີ 23 ມີນາ ຫາວັນທີ 2 ເມສາ 2026 ເປັນຮອບທີສອງ ພ້ອມທັງເຊີນບັນດາຜູ້ເຂົ້າຮ່ວມ, ພໍ່ແມ່ຜູ້ປົກຄອງ ພາລູກຫຼານຂອງທ່ານໄປສັກຢາກັນພະຍາດໂປລິໂອ, ຮຽກຮ້ອງໃຫ້ບັນດາທ່ານຈົ່ງພ້ອມກັນຍົກສູງຄວາມຮັບຜິດຊອບຂອງຕົນ, ເອົາໃຈໃສ່ຕິດຕາມການມາຮັບຢາວັກຊິນຂອງລູກຫຼານຂອງພວກທ່ານ, ກໍຄືປະຊາຊົນໃນທົ່ວເມືອງໄຊບົວທອງ ໃຫ້ໄດ້ຮັບວັກຊິນທຸກຄົນໃນເກນອາຍຸ 0 ມື້ ຫາ 5 ປີ ເພື່ອເຮັດໃຫ້ມີປະສິດທິພາບ, ປະສິດທິຜົນສູງຂຶ້ນກວ່າເກົ່າ ແລະ ພ້ອມກັນສຳເລັດຈຸດປະສົງລະດັບຄາດໝາຍທີ່ວາງໄວ້ ເພື່ອປ້ອງກັນການແຜ່ລະບາດຂອງພະຍາດໂປລິໂອ, ເຮັດໃຫ້ເດັກນ້ອຍໃນທົ່ວເມືອງມີສຸຂະພາບແຂງແຮງ. ທ່ານ ໄຊ ອຸນທະຈັນ ຮອງອຳນວຍການໂຮງຮຽນປະຖົມຫົວນ້ຳບາກ ໄດ້ໃຫ້ສຳພາດວ່າ ໃນສົກຮຽນ 2025 ຫາ 2026 ໂຮງຮຽນປະຖົມຫົວນ້ຳບາກ ເມືອງໄຊ ແຂວງອຸດົມໄຊ ມີນັກຮຽນທັງໝົດ 276 ຄົນ, ຍິງ 127 ຄົນ. ໃນໄລຍະຜ່ານມາ, ໂຮງຮຽນຂອງພວກເຮົາແມ່ນໄດ້ຮັບການສະໜັບສະໜູນກິດຈະກຳອາຫານທ່ຽງໃນໂຮງຮຽນ, ໂດຍໃນປີ 2008 ແລະ ປີ 2014 ເລີ່ມຕົ້ນໂຄງການອາຫານວ່າງຍາມເຊົ້າ ແລະ ໄດ້ພັດທະນາມາເປັນໂຄງການອາຫານໃນໂຮງຮຽນ. ມາຮອດປີ 2015 ໄດ້ປ່ຽນມາເປັນໂຄງການອາຫານໃນໂຮງຮຽນຢ່າງເປັນທາງການ. ພໍມາຮອດປີ 2019 ໂຄງການອາຫານໃນໂຮງຮຽນໄດ້ຖືກເຊື່ອມເຂົ້າເປັນສ່ວນໜຶ່ງຂອງແຜນງານອາຫານໃນໂຮງຮຽນແຫ່ງຊາດ, ລວມທັງການສ້າງຫ້ອງອາຫານ, ເຮືອນຄົວ ແລະ ລະບົບນ້ຳປະປາ. ຕົກມາຮອດປີ 2024 ເລີ່ມໂຄງການອາຫານໃນໂຮງຮຽນທີ່ນຳໃຊ້ຜົນຜະລິດພາຍໃນທ້ອງຖິ່ນ ເພື່ອຊ່ວຍຊາວກະສິກອນຂະໜາດນ້ອຍໃນການລ້ຽງໄກ່ໄຂ່, ສວນຄົວ, ໜອງປາ ແລະ ສະໜອງຜົນຜະລິດເຂົ້າສູ່ໂຮງຮຽນ. ເຊິ່ງໄລຍະຜ່ານມາ ນ້ອງນັກຮຽນຂອງພວກເຮົາ ການຮ່ຳຮຽນກໍຖືວ່າບໍ່ທັນໄດ້ດີເທົ່າທີ່ຄວນເນາະ. ຫຼັງຈາກໂຄງການອາຫານເຮົາໄດ້ເຂົ້າມາແລ້ວ ເຫັນວ່ານ້ອງນັກຮຽນຂອງພວກເຮົາກໍມີຄວາມສົນໃຈຕໍ່ກ່ຽວກັບການຮຽນອີກຫຼາຍຂຶ້ນເນາະ, ໂດຍສະເພາະແມ່ນການສຶກສາໄວກ່ອນຮຽນນີ້ແມ່ນໄດ້ເພີ່ມຂຶ້ນເປັນປີຂຶ້ນເທື່ອລະກ້າວ ເທື່ອລະກ້າວເນາະ, ຈຶ່ງເຮັດໃຫ້ການອັດຕາປະລະຂອງນັກຮຽນນີ້ກໍແມ່ນຫຼຸດລົງ. ອັນນີ້ແມ່ນຈຸດດີຂອງທີ່ວ່າທາງໂຄງການເພິ່ນໄດ້ມາຈັດໃຫ້ທາງໂຮງຮຽນຂອງພວກເຮົາໄດ້ຈັດຕັ້ງປະຕິບັດ. ນອກຈາກນີ້ພວກເຮົາກໍຍັງໄດ້ສືບຕໍ່ຈັດຕັ້ງປະຕິບັດນີ້ມີຢູ່ຫົກກິດຈະກຳ ທີ່ວ່າທາງໂຄງການເພິ່ນໄດ້ເອົາໃຫ້ມາ. ໜຶ່ງກໍຄືກ່ຽວກັບພວກເຮົາ ໂຮງຮຽນເຮົາໄດ້ເຮັດສວນຄົວ ເຂົ້າຢູ່ໃນກ່ຽວກັບການປຸງແຕ່ງອາຫານໃຫ້ນ້ອງນັກຮຽນໄດ້ກິນ. ສອງມາ ພວກເຮົາກໍໄດ້ຈັດຕາຕະລາງ ເປັນຕົ້ນແມ່ນແມ່ຄົວ ຕາຕະລາງການແຕ່ງກິນຂອງແຕ່ລະວັນ, ໂດຍສະເພາະແມ່ນແຕ່ວັນຈັນເຖິງມື້ວັນສຸກ, ພວກເຮົາໄດ້ຈັດຕັ້ງປະຕິບັດຕາມໂຄງການເພິ່ນໄດ້ນຳ. ອັນທີສາມມາ ໂດຍສະເພາະແມ່ນກ່ຽວກັບທາງບ້ານ ທາງຊຸມຊົນ ເພິ່ນກໍໄດ້ມີສ່ວນຮ່ວມກ່ຽວກັບໃຫ້ທາງວຽກງານອາຫານທ່ຽງຂອງພວກເຮົານີ້ຫຼາຍຂຶ້ນ, ເຊິ່ງເປັນຕົ້ນແມ່ນການປະກອບເປັນພືດ ເປັນໝາກອຶ ໝາກໄມ້ຫຍັງຕ່າງໆ, ທາງຊຸມຊົນເພິ່ນກໍໄດ້ມາປະກອບສ່ວນໃຫ້ນ້ອງໆນັກຮຽນຂອງພວກເຮົາໄດ້ກິນ. ນອກຈາກນີ້ ເພິ່ນກໍຍັງໄດ້ໃຊ້ເຫື່ອແຮງຊ່ວຍໂຮງຮຽນຂອງພວກເຮົາອີກຕື່ມເນາະ, ເປັນຕົ້ນແມ່ນການເຮັດເຮືອນກິນເຂົ້າໃຫ້ນ້ອງໆນັກຮຽນຂອງເຮົາໄດ້ກິນເນາະ. ສຳລັບປີນີ້ເພິ່ນກໍໄດ້ມາລວມຢູ່ 7 ກວ່າ 10 ປາຍແຮງງານ ທາງບ້ານເພິ່ນໄດ້ມາຊ່ວຍໂຮງຮຽນຂອງພວກເຮົາ. ນອກຈາກນີ້ ກຸ່ມຊາວກະສິກອນກໍຍັງໄດ້ມີການປະກອບສ່ວນອີກຕື່ມໃຫ້ໂຮງຮຽນເຮົາ ເປັນຕົ້ນແມ່ນໄຂ່ໄກ່, ຜັກ, ປາເນາະ ຈຳນວນໜຶ່ງທີ່ວ່າເຂົາສະໜອງໃຫ້ທາງໂຮງຮຽນຂອງພວກເຮົາເຈົ້າ. ນອກຈາກນີ້ ເປັນຕົ້ນແມ່ນກ່ຽວກັບອັນທີຫົກເນາະ, ນອກຈາກໂຄງການຂອງເຮົາ ໂຮງຮຽນຂອງເຮົາຍັງໄດ້ໃຊ້ສື່ການສອນ ໂດຍສະເພາະແມ່ນນຳໃຊ້ກ່ອງສີຂຽວ ທີ່ໂຄງການເພິ່ນໄດ້ສະໜອງໃຫ້ເນາະ ເພື່ອເປັນຈັດການຮຽນການສອນໃຫ້ແກ່ຄູອາຈານ ແລະ ນ້ອງໆນັກຮຽນ ເພື່ອໃຫ້ໄດ້ເຫັນຮູບພາບທີ່ປະຈັບຕາຢູ່ໃນກ່ອງສີຂຽວຂອງພວກເຮົາ. ກໍໃນມື້ນີ້ກໍມີຊົ່ວໂມງກ່ຽວກັບການຈັດກິດຈະກຳຂອງຕົວນີ້ອີກຕື່ມເນາະ, ພວກເຮົາກໍຈະໄດ້ມີກິດຈະກຳຫຼາຍໆອັນເຈົ້າ. ທ່ານ ໄຊ ອຸນທະຈັນ ໃຫ້ຮູ້ຕື່ມວ່າ ພາຍຫຼັງໂຮງຮຽນໄດ້ຮັບ ໂຄງການອາຫານທ່ຽງ ກໍເຫັນວ່າຈຳນວນນັກຮຽນແມ່ນເພີ່ມຂຶ້ນແຕ່ລະປີ, ໂດຍສະເພາະການສຶກສາກ່ອນໄວຮຽນ, ເຂົາເຈົ້າມີຄວາມກະຕືລືລົ້ນໃນການກິນອາຫານທ່ຽງໃນໂຮງຮຽນ, ຜົນການຮຽນກໍມີການພັດທະນາດີຂຶ້ນ, ອັດຕາການປະລະການຮຽນກໍຫຼຸດລົງ ຖ້າທຽບໃສ່ເມື່ອກ່ອນ. ປັດຈຸບັນກິດຈະກຳທີ່ໂຮງຮຽນປະຖົມຫົວນ້ຳບາກຈັດຕັ້ງປະຕິບັດປະກອບມີ ໂຮງຮຽນມີສວນຄົວເພື່ອປູກພືດສຳລັບອາຫານທ່ຽງ, ມີຕາລາງອາຫານທ່ຽງປະຈຳວັນແຕ່ລະວັນຈັນເຖິງສຸກ ແລະ ການກະກຽມອາຫານທ່ຽງສຳລັບນັກຮຽນແມ່ນເຮັດໂດຍການໝູນວຽນພໍ່ຄົວ, ພໍ່ຄົວສີ່ຄົນຕໍ່ມື້. ການກະກຽມແມ່ນເຮັດຕາມລະບຽບສຸຂະອະນາໄມ. ອຳນາດການປົກຄອງບ້ານ ແລະ ພໍ່ແມ່ຜູ້ປົກຄອງຍັງໄດ້ຮ່ວມມືເປັນຢ່າງດີກັບໂຮງຮຽນ ເຊັ່ນ ການປຸງແຕ່ງອາຫານ ແລະ ການບໍລິຈາກອາຫານໃຫ້ນັກຮຽນ ເຊັ່ນ ຜັກ ແລະ ໄຂ່. ນອກນັ້ນ, ພວກເຂົາຍັງໄດ້ປະກອບສ່ວນແຮງງານເພື່ອສ້ອມແປງຫ້ອງກິນເຂົ້າຂອງນັກຮຽນ ແລະ ປູພື້ນ. ໂຮງຮຽນຍັງໃຊ້ທີມງານສີຂຽວໃນການສອນ ແລະ ການຮຽນຮູ້ໃນແຕ່ລະລະດັບຊັ້ນປະຖົມ 1 ຫາ 5. ໂຮງຮຽນຍັງໃຊ້ວິທີການກຳຈັດສິ່ງເສດເຫຼືອຫຼາຍປະເພດເພື່ອຮັກສາສະໜາມໂຮງຮຽນໃຫ້ສະອາດ ແລະ ສວຍງາມ. ສ ສາທິດ. ເພື່ອເຮັດໃຫ້ປະຊາຊົນຊາວນະຄອນຫຼວງວຽງຈັນ, ໂດຍສະເພາະແມ່ນຄູອາຈານ ແລະ ນັກຮຽນໄດ້ຮັບຮູ້ເຂົ້າໃຈກ່ຽວກັບປະຫວັດຄວາມເປັນມາ, ຄວາມໝາຍຄວາມສຳຄັນ ແລະ ຜົນປະໂຫຍດທີ່ຈະໄດ້ຮັບໃນການນຳໃຊ້ລົດເມ BRT, ຮັບຮູ້ເຖິງແນວທາງນະໂຍບາຍຂອງພາກລັດໃນການສ້າງສາ ແລະ ພັດທະນາປະເທດຊາດ ໃຫ້ທ່ວງທັນກັບສະພາບການໃນຍຸກປັດຈຸບັນ, ແນໃສ່ແກ້ໄຂບັນຫາການສັນຈອນແອອັດ ໂດຍການຫັນມາໃຊ້ລົດເມດ່ວນ BRT ໃນການເດີນທາງ. ມາໃນວັນທີ 11 ມີນາ 2026 ຄະນະໂຄສະນາອົບຮົມຮ່ວມກັບພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ຈຶ່ງໄດ້ສືບຕໍ່ລົງໂຄສະນາເຜີຍແຜ່ຄວາມຮັບຮູ້ເຂົ້າໃຈກ່ຽວກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງ BRT ໃຫ້ແກ່ຄູອາຈານ ແລະ ນັກຮຽນຢູ່ໂຮງຮຽນ ມສ ສາທິດ ໂດຍການເຂົ້າຮ່ວມຂອງທ່ານນາງ ພອນສີ ອໍລະອິນ ຜູ້ອຳນວຍການໂຮງຮຽນ ມສ ສາທິດ ພ້ອມດ້ວຍຄະນະຮັບຜິດຊອບໂຄສະນາການຈັດຕັ້ງປະຕິບັດໂຄງການລົດເມດ່ວນ BRT, ຄູອາຈານ, ນັກຮຽນເຂົ້າຮ່ວມ. ທ່ານ ວິລັດ ບຸນວັງທອງ ຕາງໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຄະນະຮັບຜິດຊອບໂຄສະນາການຈັດຕັ້ງປະຕິບັດໂຄງການລົດເມດ່ວນ BRT ໄດ້ຍົກໃຫ້ເຫັນຄວາມສຳຄັນຂອງໂຄງການດັ່ງກ່າວ, ເຊິ່ງໂຄງການລົດເມດ່ວນ BRT ແມ່ນລະບົບລົດເມທີ່ສາມາດບໍລິການຢ່າງມີປະສິດທິພາບດ້ວຍຄວາມວ່ອງໄວ ແລະ ຄຸນນະພາບດີ, ພ້ອມມີລາຄາໂດຍສານຕ່ຳ ໂດຍລາຄາເລີ່ມຕົ້ນ 7000 ກີບຕໍ່ຖ້ຽວ, ປະກອບມີຊ່ອງຈະລາຈອນສະເພາະ ສຳລັບລົດເມດ່ວນ, ມີດອນກາງລະຫວ່າງຊ່ອງຈະລາຈອນ, ບໍ່ມີຄົນເກັບຄ່າໂດຍສານ, ມີບ່ອນຂຶ້ນລົງລົດເມຢູ່ກັບຊ່ອງຈະລາຈອນ ແລະ ເປັນລົດເມທີ່ມີສິດທິພິເສດໃນທາງສີ່ແຍກ. ພາຍຫຼັງໂຄງການສຳເລັດ, ຈະສາມາດແກ້ໄຂສະພາບການຈະລາຈອນແອອັດ ໂດຍການສ້າງລະບົບຂົນສົ່ງສາທາລະນະທີ່ມີຄຸນນະພາບສູງ, ລົດເມ BRT ແທນການນຳໃຊ້ພາຫະນະສ່ວນຕົວເທື່ອລະກ້າວ, ຈັດສັນບ່ອນຈອດລົດໃນຕົວເມືອງໃຫ້ເປັນລະບຽບຮຽບຮ້ອຍ, ປັບປຸງທັດສະນີຍະພາບຕົວເມືອງສີຂຽວ ແລະ ເປັນມິດກັບສິ່ງແວດລ້ອມ, ປັບປຸງທາງຍ່າງແຄມທາງໃຫ້ສວຍງາມ. ພ້ອມນີ້, ການໃຊ້ບໍລິການລົດເມ BRT ຍັງຊ່ວຍປະຢັດຄ່າໃຊ້ຈ່າຍ, ໂດຍສະເພາະຄ່ານ້ຳມັນລົດຂອງພະນັກງານ ກໍຄືນັກຮຽນນັກສຶກສາ ໃນໄລຍະທີ່ນ້ຳມັນມີລາຄາສູງຕື່ມອີກ. ໂອກາດນີ້, ພັນໂທ ຫຼຽນໄຊ ມົງພົນຄຳ ຫົວໜ້າກອງໂຄສະນາພະແນກຕຳຫຼວດຈະລາຈອນປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ກໍໄດ້ເຜີຍແຜ່ເອກະສານກ່ຽວກັບການນຳໃຊ້ເສັ້ນທາງທີ່ມີການປ່ຽນແປງທິດການສັນຈອນເກົ້າເສັ້ນທາງໃນນະຄອນຫຼວງວຽງຈັນ. ທັງນີ້ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມ ກໍຄືນັກຮຽນ ໄດ້ຮັບຮູ້ ແລະ ເຂົ້າໃຈ, ສາມາດສັນຈອນໄປມາຢ່າງຖືກຕ້ອງຕາມເສັ້ນທາງ ປັບປ່ຽນໃໝ່ ແລະ ຖືກຕາມກົດລະບຽບຈະລາຈອນ, ຫຼີກລ່ຽງການເກີດອຸບັດຕິເຫດ. ນອກນີ້, ໃນພິທີຜູ້ເຂົ້າຮ່ວມ ແລະ ຄະນະຮັບຜິດຊອບກໍໄດ້ປະກອບຄຳຄິດຄຳເຫັນ, ສົນທະນາແລກປ່ຽນກ່ຽວກັບໂຄງການລົດເມ BRT. ພ້ອມນີ້ຍັງມີກິດຈະກຳຖາມຕອບກ່ຽວກັບໂຄງການລົດເມ BRT ສຳລັບນ້ອງນັກຮຽນ ແລະ ຜູ້ເຂົ້າຮ່ວມອີກດ້ວຍ. ແຂວງ. ທີມງານແພດໂກລບານແຄ ສາທາລະນະລັດເກົາຫຼີ ຮ່ວມກັບພະແນກສາທາລະນະສຸກແຂວງ ແລະ ທີມງານແພດໝໍໂຮງໝໍແຂວງໄຊຍະບູລີ ໄດ້ລົງຜ່າຕັດສົບແຫວ່ງເພດານໂຫວ່ ບາດແຜດຶງກ້າມຊີ້ນຍ້ອນໄຟໄໝ້ ແລະ ນ້ຳຮ້ອນລວກ ໂດຍບໍ່ເສຍຄ່າໃຫ້ແກ່ປະຊາຊົນພາຍໃນແຂວງໄຊຍະບູລີ, ເຊິ່ງໄດ້ດຳເນີນການຜ່າຕັດຕັ້ງແຕ່ວັນທີ 7 ຫາ 14 ມີນາ 2026 ນີ້. ທີມແພດຊ່ຽວຊານໂກລບານແຄ ສາທາລະນະລັດເກົາຫຼີ ນຳພາໂດຍທ່ານ ນາມ ເຊິງມິນ ພ້ອມດ້ວຍຊ່ຽວຊານ ແລະ ພະຍາບານ. ສຳລັບການຜ່າຕັດຂອງວັນທີ 9 ມີນາ 2026 ມີຄົນເຈັບເຂົ້າມາກວດສຸຂະພາບທັງໝົດ 22 ຄົນ, ຍິງແປດຄົນ ແລະ ໄດ້ຮັບການຜ່າຕັດ 17 ຄົນ, ຍິງແປດຄົນ ແລະ ຫ້າຄົນບໍ່ໄດ້ຜ່າຕັດ ເນື່ອງຈາກວ່າບໍ່ໄດ້ຢູ່ໃນເປົ້າໝາຍ. ໃນນີ້ປະກອບມີຄົນເຈັບສົບແຫວ່ງຫ້າຄົນ, ເພດານໂຫວ່ສອງຄົນ, ນິ້ວຕີນຕິດກັນ, ແຜເປັນສອງຄົນ, ເອັນຈອງ ແລະ ອື່ນໆ ແປດຄົນ. ໃນການຜ່າຕັດຢູ່ໂຮງໝໍແຂວງໃນຄັ້ງນີ້ ໄດ້ນຳໃຊ້ທຶນຊ່ວຍເຫຼືອຈາກທີມແພດໂກບານແຄ ແລະ ທຶນສົມທົບຈາກໂຮງໝໍແຂວງໄຊຍະບູລີ. ຈຸດປະສົງໃນການຮ່ວມມືລົງຜ່າຕັດສົບແຫວ່ງເພດານໂຫວ່ໃນຄັ້ງນີ້ ກໍເພື່ອປະຕິບັດຕາມແນວທາງນະໂຍບາຍການຕ່າງປະເທດຂອງພັກລັດ ໃນການຍາດແຍ່ງການຊ່ວຍເຫຼືອ ແລະ ການຮ່ວມມືສາກົນ, ທັງເປັນການແລກປ່ຽນບົດຮຽນ, ປະສົບການໃນການຜ່າຕັດດ້ານວິຊາການ ແລະ ທັງຜູກແໜ້ນຄວາມສາມັກຄີເຊິ່ງກັນແລະກັນ. ອີກດ້ານໜຶ່ງກໍເປັນການເຮັດໃຫ້ປະຊາຊົນຜູ້ດ້ອຍໂອກາດໄດ້ເຂົ້າເຖິງການບໍລິການຜ່າຕັດ ເພື່ອເປັນການຍົກສູງຄຸນນະພາບຊີວິດຂອງຄົນເຈັບທີ່ມີບັນຫາດັ່ງກ່າວໃຫ້ດີຂຶ້ນ ແລະ ເທົ່າທຽມກັບສັງຄົມ. ວັນທີ 13 ມີນາ 2026 ຄະນະໂຄສະນາອົບຮົມ ຮ່ວມກັບພະແນກໂຍທາທິການ ແລະ ຂົນສົ່ງ ແລະ ປກສ ນະຄອນຫຼວງວຽງຈັນ ໃນນາມຄະນະຮັບຜິດຊອບໂຄສະນາໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງ ຫຼື ລົດເມດ່ວນ BRT ໄດ້ສືບຕໍ່ລົງເຜີຍແຜ່ໂຄສະນາ ສ້າງຄວາມເຂົ້າໃຈກ່ຽວກັບໂຄງການ ແລະ ການສັນຈອນໃນຕົວເມືອງໃຫ້ແກ່ຄູອາຈານ ແລະ ນ້ອງນັກຮຽນ ມສ ເຈົ້າອະນຸວົງ. ນຳໂດຍທ່ານ ປະທຸມພອນ ສາມົນຕີ ຄະນະຮັບຜິດຊອບຈາກພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ພັນໂທ ຫຼຽນໄຊ ມົງພົນຄຳ ຫົວໜ້າກອງໂຄສະນາພະແນກຕຳຫຼວດຈະລາຈອນ ປກສ ນະຄອນຫຼວງວຽງຈັນ, ມີບັນດາຜູ້ອຳນວຍການໂຮງຮຽນ, ຄູອາຈານ ພ້ອມດ້ວຍຄະນະຮັບຜິດຊອບໂຄສະນາການຈັດຕັ້ງປະຕິບັດໂຄງການລົດເມດ່ວນ BRT ແລະ ນັກຮຽນເຂົ້າຮ່ວມ. ໃນພິທີ, ຄະນະຮັບຜິດຊອບໂຄງການໄດ້ເຜີຍແຜ່ເອກະສານ ໂດຍໄດ້ຍົກໃຫ້ເຫັນຄວາມສຳຄັນຂອງໂຄງການລົດເມດ່ວນ BRT ແມ່ນລະບົບລົດເມທີ່ສາມາດບໍລິການມີປະສິດທິພາບດ້ວຍຄວາມວ່ອງໄວ ແລະ ຄຸນນະພາບດີ, ພ້ອມມີລາຄາຕໍ່ໂດຍສານລາຄາເລີ່ມຕົ້ນ 7000 ກີບຕໍ່ຖ້ຽວ, ປະກອບມີຊ່ອງຈະລາຈອນສະເພາະສຳລັບລົດເມດ່ວນ, ມີດອນກາງລະຫວ່າງຊ່ອງຈະລາຈອນ, ບໍ່ມີຄົນເກັບຄ່າໂດຍສານ ແລະ ບ່ອນຂຶ້ນລົງລົດເມຢູ່ກັບຊ່ອງຈະລາຈອນ ແລະ ເປັນລົດເມທີ່ມີສິດທິພິເສດໃນທາງສີ່ແຍກ. ພາຍຫຼັງໂຄງການສຳເລັດ, ຈະສາມາດແກ້ໄຂສະພາບການຈະລາຈອນແອອັດ, ໂດຍສ້າງລະບົບຂົນສົ່ງສາທາລະນະທີ່ມີຄຸນນະພາບສູງ, ແທນການນຳໃຊ້ພາຫະນະສ່ວນຕົວ ແລະ ເທື່ອລະກ້າວ. ຈັດສັນບ່ອນຈອດລົດໃນຕົວເມືອງໃຫ້ເປັນລະບຽບຮຽບຮ້ອຍ, ປັບປຸງທັດສະນີຍະພາບຕົວເມືອງສີຂຽວ ແລະ ເປັນມິດກັບສິ່ງແວດລ້ອມ, ປັບປຸງທາງຍ່າງແຄມທາງໃຫ້ສວຍງາມ. ພ້ອມນີ້, ການນຳໃຊ້ບໍລິການລົດເມດ່ວນ BRT ຍັງຊ່ວຍປະຢັດຄ່າໃຊ້ຈ່າຍ, ໂດຍສະເພາະຄ່ານ້ຳມັນລົດຂອງພະນັກງານ ກໍຄືນັກຮຽນ, ນັກສຶກສາ ໃນໄລຍະທີ່ມີນ້ຳມັນສູງຕື່ມອີກ. ນອກນີ້, ບັນດາຜູ້ເຂົ້າຮ່ວມຮັບຟັງການເຜີຍແຜ່ເອກະສານກ່ຽວກັບການນຳໃຊ້ເສັ້ນທາງທີ່ມີການປ່ຽນແປງທິດການສັນຈອນ ເກົ້າເສັ້ນທາງໃນນະຄອນຫຼວງວຽງຈັນ ທັງນີ້ ກໍເພື່ອເຮັດໃຫ້ຜູ້ເຂົ້າຮ່ວມ ກໍຄືນັກຮຽນໄດ້ຮັບຮູ້ ແລະ ເຂົ້າໃຈ, ສາມາດສັນຈອນໄປມາຢ່າງຖືກຕ້ອງຕາມກົດຈະລາຈອນ, ຫຼີກລ່ຽງການເກີດອຸບັດຕິເຫດ. ຈາກນີ້, ໃນພິທີ, ຜູ້ເຂົ້າຮ່ວມ ແລະ ຄະນະຮັບຜິດຊອບກໍໄດ້ປະກອບຄຳຄິດຄຳເຫັນ, ສົນທະນາແລກປ່ຽນກ່ຽວກັບໂຄງການລົດເມດ່ວນ BRT. ພ້ອມກັນນີ້, ຍັງມີກິດຈະກຳຖາມຕອບກ່ຽວກັບໂຄງການລົດເມ BRT ສຳລັບນ້ອງນັກຮຽນ ແລະ ຜູ້ເຂົ້າຮ່ວມຮັບຟັງ. ເຊິ່ງການລົງເຜີຍແຜ່ ແລະ ໂຄສະນາດັ່ງກ່າວ ແມ່ນເພື່ອເຮັດໃຫ້ປະຊາຊົນຊາວນະຄອນຫຼວງວຽງຈັນ, ໂດຍສະເພາະແມ່ນຄູອາຈານ ແລະ ນັກຮຽນໄດ້ຮັບຮູ້ເຂົ້າໃຈກ່ຽວກັບປະຫວັດຄວາມເປັນມາ, ຄວາມໝາຍ, ຄວາມສຳຄັນ ແລະ ຜົນປະໂຫຍດທີ່ຈະໄດ້ຮັບຈາກການນຳໃຊ້ລົດເມດ່ວນ BRT, ຮັບຮູ້ເຖິງແນວທາງນະໂຍບາຍຂອງພັກລັດໃນການສ້າງສາ ແລະ ພັດທະນາປະເທດຊາດໃຫ້ທ່ວງທັນກັບສະພາບໃນຍຸກປັດຈຸບັນ, ແນໃສ່ແກ້ໄຂບັນຫາການສັນຈອນແອອັດ ໂດຍການຫັນມາໃຊ້ລົດເມດ່ວນ BRT ໃນການເດີນທາງ, ໂດຍສະເພາະໃນໄລຍະເປີດໃຫ້ບໍລິການໃໝ່ ແມ່ນໃຫ້ຂີ່ຟຣີໃນໄລຍະ 2 ເດືອນ, ແຕ່ເດືອນມີນາຫາເດືອນພຶດສະພາ 2026. ແລະ ກິລາ. ໃນວັນທີ 12 ມີນາ 2026 ທີ່ໂຮງຮຽນ ມສ ຍົມມະລາດ ເມືອງຍົມມະລາດ ແຂວງຄຳມ່ວນ, ຕ້ອນຮັບການພົບປະແລກປ່ຽນບົດຮຽນທາງດ້ານວຽກງານການສຶກສາ ແລະ ກິລາ ຂອງໂຮງຮຽນ ມສ ສີວິໄລ ເມືອງໄຊບົວທອງ. ເຂົ້າຮ່ວມໂດຍທ່ານ ນ້ຳໃຈ ອົດສາ ຮອງປະທານຄະນະກຳມະການປົກຄອງເມືອງຍົມມະລາດ, ທ່ານ ແກ້ວຕາ ໄຊຍະໂກສີ ຮອງຫົວໜ້າພະແນກສຶກສາທິການ ແລະ ກິລາເມືອງ, ທ່ານ ໂອລຳພັນ ພາມະນີ ຜູ້ອຳນວຍການໂຮງຮຽນ ມສ ຍົມມະລາດ ພ້ອມຄະນະ, ມີບັນດາການນຳທັງສອງເມືອງ, ຄະນະຫ້ອງການອ້ອມຂ້າງເມືອງ, ນັກທຸລະກິດພາຍໃນເມືອງ, ຄູອາຈານ ແລະ ນ້ອງນັກຮຽນເຂົ້າຮ່ວມ. ເພື່ອເປັນການສົ່ງເສີມວຽກງານສຶກສາ, ພ້ອມທັງມີຄວາມແໜ້ນແຟ້ນ, ໜັກແໜ້ນ, ສ້າງຄວາມສາມັກຄີຂອງໂຮງຮຽນ ມສ ຍົມມະລາດ ກັບໂຮງຮຽນ ມສ ສີວິໄລ ກໍຄື ຄວາມສາມັກຄີຂອງສອງເມືອງ ຄື ຍົມມະລາດກັບເມືອງໄຊບົວທອງ ໃຫ້ແໜ້ນແຟ້ນຂຶ້ນກວ່າເກົ່າ. ພ້ອມທັງເປັນການຖອດຖອນບົດຮຽນເຊິ່ງກັນແລະກັນ ເພື່ອຮັບຮູ້ ແລະ ເຂົ້າໃຈເຕັກນິກການຫຼິ້ນທີ່ຖືກຕ້ອງ, ຮູ້ກົດກະຕິກາຂອງກິລາ, ເຮັດໃຫ້ວຽກງານກິລາກາຍະກຳທັງສອງໂຮງຮຽນມີຄວາມກ້າວໜ້າຂຶ້ນໄປເທື່ອລະກ້າວ. ການແຂ່ງຂັນກິລາມິດຕະພາບຄັ້ງນີ້ໄດ້ແບ່ງອອກເປັນສາມປະເພດຄື ກະຕໍ້ຫວາຍ, ບານສົ່ງ, ບານເຕະ ແລະ ໄດ້ມີການສະແດງສິລະປະວັນນະຄະດີ. ຜົນການແຂ່ງຂັນຄັ້ງນີ້ປະກອບມີບານເຕະເພດຊາຍ, ບານສົ່ງຍິງ, ບານສົ່ງຊາຍ, ກະຕໍ້ຫວາຍຊາຍ. ພິເສດໃນການພົບປະແລກປ່ຽນທາງດ້ານວຽກງານສຶກສາທິການ ແລະ ກິລາໃນຄັ້ງນີ້, ທັງສອງເມືອງຍັງໄດ້ແຂ່ງຂັນເຕະບານຜູ້ອາວຸໂສ ເມືອງໄຊບົວທອງພົບກັບຜູ້ອາວຸໂສເມືອງຍົມມະລາດ, ເຊິ່ງເມືອງຍົມມະລາດຊະນະ 4 ປະຕູຕໍ່ 0. ມັນສູງ. ອາຫານທີ່ບໍ່ຄວນກິນ ຫຼື ຄວນຫຼີກລ່ຽງເພື່ອຮັກສາສຸຂະພາບ ສາມາດແບ່ງອອກເປັນຫຼາຍກຸ່ມຕາມຄວາມສ່ຽງຕໍ່ຮ່າງກາຍດັ່ງນີ້. ອາຫານທີ່ມີຄວາມສ່ຽງຕໍ່ເຊື້ອພະຍາດ ແລະ ແມ່ທ້ອງໄດ້ແກ່ ອາຫານດິບ ຫຼື ປຸງແຕ່ງບໍ່ສຸກ ເຊັ່ນ ລາບເລືອດ, ກ້ອຍປາດິບ ຫຼື ຊີ້ນດິບ, ເພາະອາດມີເຊື້ອແບັກທີເຣຍອັນຕະລາຍ ແລະ ມີແມ່ທ້ອງ, ພະຍາດໃບໄມ້ໃນຕັບ. ນອກນີ້ກໍມີຜັກສົດທີ່ບໍ່ໄດ້ລ້າງສະອາດ, ອາດມີສານເຄມີຕົກຄ້າງ ຫຼື ໄຂ່ແມ່ທ້ອງຈາກດິນ ແລະ ນ້ຳ. ສ່ວນນ້ຳດື່ມທີ່ບໍ່ໄດ້ມາດຕະຖານກໍພາໃຫ້ເສຍສຸຂະພາບໄດ້. ຄວນຫຼີກລ່ຽງນ້ຳປະປາທີ່ບໍ່ໄດ້ຕົ້ມສຸກ ຫຼື ນ້ຳກ້ອນທີ່ບໍ່ຮູ້ແຫຼ່ງທີ່ມາທີ່ຊັດເຈນ. ສຳລັບອາຫານທີ່ສົ່ງຜົນເສຍຕໍ່ສຸຂະພາບໃນໄລຍະຍາວ ແມ່ນປະເພດອາຫານທີ່ມີໄຂມັນສູງ ແລະ ຂອງຈືນ. ອາຫານທີ່ຈືນດ້ວຍນ້ຳມັນຊ້ຳ ຫຼື ນ້ຳມັນລາຄາຖືກ ມີໄຂມັນສູງ ເຊິ່ງເພີ່ມຄວາມສ່ຽງຕໍ່ພະຍາດຫົວໃຈ ແລະ ເບົາຫວານ. ອາຫານແປຮູບເຊັ່ນ ໄສ້ກອກ, ໝູຍໍ ຫຼື ຊີ້ນກະປ໋ອງ ເພາະມີປະລິມານໂຊດຽມ ຫຼື ເກືອ ແລະ ສານກັນບູດສູງ. ເຄື່ອງດື່ມທີ່ມີນ້ຳຕານສູງເຊັ່ນ ນ້ຳຫວານ, ນ້ຳອັດລົມ ເຊິ່ງເປັນສາເຫດຫຼັກຂອງພະຍາດອ້ວນ ແລະ ລະດັບນ້ຳຕານໃນເລືອດສູງ. ອາຫານທີ່ມີລົດຊາດເຄັມຈັດ, ການກິນເກືອ ຫຼື ແປ້ງນົວຫຼາຍເກີນໄປ ເພີ່ມຄວາມສ່ຽງຕໍ່ພະຍາດຄວາມດັນເລືອດສູງ ແລະ ພະຍາດໄຕ. ສ່ວນອາຫານທີ່ຄວນລະວັງເປັນພິເສດແມ່ນອາຫານໝັກດອງທີ່ບໍ່ສະອາດ ເຊັ່ນ ປາແດກ ຫຼື ຜັກດອງ, ຖ້າຂະບວນການຜະລິດບໍ່ໄດ້ມາດຕະຖານ ອາດມີເຊື້ອຈຸລິນຊີທີ່ເຮັດໃຫ້ເກີດອາຫານເປັນພິດ. ອາຫານທີ່ໃກ້ໝົດອາຍຸ ຫຼື ມີກິ່ນຜິດປົກກະຕິ ຄວນກວດເບິ່ງວັນໝົດອາຍຸ ແລະ ສະພາບຂອງອາຫານກ່ອນກິນສະເໝີ. ພິທີດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມານີ້ ໂດຍການເປັນປະທານຂອງທ່ານນາງ ລີ ວົງ ລາວລີ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ມີຄະນະພັກ, ຄະນະນຳ, ຄະນະກົມ, ຄະນະບໍລິຫານງານສະຫະພັນແມ່ຍິງ, ສະມາຊິກສະຫະພັນແມ່ຍິງ, ກຳມະບານ ແລະ ຊາວໜຸ່ມ ອົງການໄອຍະການປະຊາຊົນສູງສຸດເຂົ້າຮ່ວມ. ເພື່ອຫວນຄືນປະຫວັດຄວາມເປັນມາຂອງວັນແມ່ຍິງສາກົນ, ບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມລະດັບຕ່າງໆ ກ່ຽວກັບແມ່ຍິງສາກົນ, ພາກພື້ນ ແລະ ອາຊຽນ, ນະໂຍບາຍ ແລະ ກົນໄກການສົ່ງເສີມຄວາມກ້າວໜ້າຂອງແມ່ຍິງໃນ ສປປ ລາວ ແລະ ວຽກງານບາງດ້ານທີ່ມີຜົນສຳເລັດໃນປີ 2026, ເຊິ່ງທ່ານປະທານໄດ້ຊີ້ໃຫ້ເຫັນມູນເຊື້ອປະຫວັດສາດ ແລະ ການເຄື່ອນໄຫວຂອງຂະບວນການຂອງແມ່ຍິງໃນທົ່ວໂລກ, ພາກພື້ນອາຊຽນ ແລະ ການເຄື່ອນໄຫວເຂົ້າຮ່ວມຂະບວນການດັ່ງກ່າວຂອງສະຫະພັນແມ່ຍິງລາວໃນແຕ່ລະໄລຍະ ແລະ ຫວນຄືນປະຫວັດສາດອັນດຸໝັ່ນ ແລະ ກ້າຫານຂອງເອື້ອຍນ້ອງແມ່ຍິງຂອງ ສປປ ລາວ ໃນການປະກອບສ່ວນພາລະກິດສ້າງສາ ແລະ ພັດທະນາປະເທດຊາດຢ່າງບໍ່ຢຸດຢັ້ງ. ພ້ອມກັນນີ້ກໍຍັງເປັນຕົວແບບໃນການຮັກສາຮີດຄອງປະເພນີອັນດີງາມຂອງຊາດລາວເຮົາ ໃຫ້ເປັນທີ່ເອກອ້າງທະນົງໃຈທັງພາກພື້ນ ແລະ ສາກົນ, ຊຶ່ງຍາມໃດພັກ ແລະ ລັດຖະບານກໍເຫັນໄດ້ຄວາມສຳຄັນໃນວຽກງານສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ເດັກ, ເຫັນໄດ້ຄວາມສະເໝີພາບຍິງຊາຍ ດ້ວຍການສ້າງ ແລະ ປັບປຸງກົດໝາຍ ແລະ ອົງການຈັດຕັ້ງກ່ຽວຂ້ອງກ່ຽວກັບວຽກງານດັ່ງກ່າວ ແຕ່ສູນກາງລົງຮອດທ້ອງຖິ່ນ. ພ້ອມກັນນີ້ກໍໄດ້ເອົາໃຈໃສ່ຊຸກຍູ້ສົ່ງເສີມ, ສ້າງເງື່ອນໄຂ ແລະ ເອື້ອອຳນວຍໃຫ້ແກ່ເອື້ອຍນ້ອງແມ່ຍິງໄດ້ຮັບການບັນຈຸຊັບຊ້ອນໃນຕຳແໜ່ງທີ່ສຳຄັນຕ່າງໆ ທຽບເທົ່າກັບເພດຊາຍ. ຍິ່ງໄປກວ່ານັ້ນ, ຍັງໃຫ້ໂອກາດເອື້ອຍນ້ອງແມ່ຍິງເຂົ້າຮ່ວມຢ່າງເປັນເຈົ້າການໃນການຈັດຕັ້ງປະຕິບັດບັນດາແຜນງານ, ໂຄງການ ແລະ ກິດຈະກຳຕ່າງໆ ແລະ ມີຜົນສຳເລັດຢ່າງສະຫງ່າງາມ. ໃນວາລະການສຳມະນາສະຫະພັນແມ່ຍິງ ຍັງໄດ້ມີກິດຈະກຳຖາມຕອບຄວາມຮູ້ຮອບຕົວ ເພື່ອສ້າງຄວາມຮັບຮູ້ ແລະ ເຂົ້າໃຈເລິກເຊິ່ງກ່ຽວກັບບັນດາກົດໝາຍ ແລະ ສົນທິສັນຍາສາກົນຕ່າງໆ ທີ່ພົວພັນເຖິງການພັດທະນາ, ການປົກປ້ອງສິດຜົນປະໂຫຍດອັນຊອບທຳຂອງແມ່ຍິງ ແລະ ເດັກ ເປັນຕົ້ນ ສົນທິສັນຍາສາກົນວ່າດ້ວຍການລຶບລ້າງທຸກຮູບການຈຳແນກຕໍ່ແມ່ຍິງ, ກົດໝາຍວ່າດ້ວຍລັດຖະກອນ, ກົດໝາຍວ່າດ້ວຍແຮງງານ, ສິດ ແລະ ພັນທະຂອງແມ່ຍິງໃນສາຍພົວພັນທາງແພ່ງ ແລະ ບົດບາດຍິງຊາຍໃນຂົງເຂດເສດຖະກິດ, ວັດທະນະທຳ, ສັງຄົມຢ່າງເປັນຂະບວນຟົດຟື້ນ. ໃນກອງປະຊຸມເຜີຍແຜ່ເຊື່ອມຊຶມມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກໄດ້ກ່າວວ່າ, ໂຄງການການເມືອງສະບັບທີ 3 ແມ່ນໂຄງການການເມືອງບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສູ່ສັງຄົມນິຍົມ ໄດ້ກຳນົດຈຸດໝາຍຮອດປີ 2055 ເມື່ອວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 100 ປີ, ສູ້ຊົນສ້າງປະເທດເຮົາເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ມີພື້ນຖານອັນໜັກແໜ້ນ, ກ້າວສູ່ຄວາມອີ່ມໜຳສຳລານ. ໂຄງການການເມືອງສະບັບທີ 3 ໄດ້ກຳນົດຈຸດໝາຍຮອດປີ 2055 ຖືວ່າຍັງອີກປະມານ 29 ຫາ 30 ປີນີ້ແຫຼະ ຈະຮອດ 2055 ເມື່ອວັນສ້າງຕັ້ງພັກເຮົາຄົບຮອບ 100 ປີ, ສູ້ຊົນສ້າງປະເທດເຮົາເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ, ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ, ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ມີພື້ນຖານອັນໜັກແໜ້ນ ກ້າວສູ່ຄວາມອີ່ມໜຳສຳລານ. ໂຄງການການເມືອງສະບັບນີ້ໄດ້ວາງອອກມີຢູ່ 11 ແຜນນະໂຍບາຍໃຫຍ່ ໃນການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ ມີຄືແນວນີ້. ອັນທີໜຶ່ງ, ພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມໃຫ້ເປັນລະບົບ ແລະ ທັນສະໄໝ. ສອງ, ຫັນເປັນອຸດສາຫະກຳ, ຫັນເປັນທັນສະໄໝ, ຫັນເປັນດິຈິຕອລ. ໂຄງການ ພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ, ທ່ານ ອໍລະຫັນ ບຸນຍະພາລົມ, ຮອງຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ, ມີຕາງໜ້າຂະແໜງການທີ່ກ່ຽວຂ້ອງພາຍໃນພະແນກ ແລະ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງວຽງທອງ, ເມືອງໄຊຈຳພອນ, ພ້ອມດ້ວຍອຳນາດການປົກຄອງບ້ານ ພາຍໃຕ້ໂຄງການຄຸ້ມຄອງຊີວະນານາພັນ ນ້ຳຈວນ ນ້ຳຊັງ ຢູ່ທີ່ແຂວງບໍລິຄຳໄຊເຂົ້າຮ່ວມ. ກອງປະຊຸມໄດ້ຮັບຟັງການລາຍງານການຈັດຕັ້ງປະຕິບັດກິດຈະກຳປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ຂອງໂຄງການຄຸ້ມຄອງເຂດຊົດເຊີຍຊີວະນານາພັນນ້ຳຈວນ ນ້ຳຊັງ ຈາກທ່ານ ຄຳວັນ ຄຳພະບຸດ ຫົວໜ້າໂຄງການຄຸ້ມຄອງເຂດຊີວະນານາພັນນ້ຳຈວນ ນ້ຳຊັງ ເຂດເມືອງວຽງທອງ ແລະ ເມືອງໄຊຈຳພອນ ແຂວງບໍລິຄຳໄຊ. ອົງກອນດັ່ງກ່າວດຳເນີນງານແມ່ນພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ພື້ນທີ່ໂຄງການແມ່ນປ່າປ້ອງກັນແຫ່ງຊາດນ້ຳຈວນ ນ້ຳຊັງ, ເປົ້າໝາຍແມ່ນປົກປັກຮັກສາ ແລະ ເພີ່ມຄວາມອຸດົມສົມບູນຂອງຊີວະນານາພັນ ຈາກການສ້າງເຂື່ອນ, ອຳນວຍຄວາມສະດວກການປະສານງານລະຫວ່າງຄູ່ຮ່ວມງານຕ່າງໆ ກັບຊຸມຊົນທ້ອງຖິ່ນ ໃຫ້ສາມາດເຮັດວຽກຮ່ວມກັນໄດ້. ໃນຂະນະດຽວກັນນັ້ນ ກໍດຳເນີນກິດຈະກຳເພື່ອຫຼຸດຜ່ອນໄພຂົ່ມຂູ່ຕໍ່ຊີວະນານາພັນໃນເຂດນ້ຳຈວນ ນ້ຳຊັງ. ໃນໄລຍະເວລາ 27 ປີ ເລີ່ມແຕ່ປີ 2019 ຫາ 2046 ເຂດຊົດເຊີຍຊີວະນານາພັນນ້ຳຈວນ ນ້ຳຊັງ ແມ່ນນອນຢູ່ໃນເຂດປ່າປ້ອງກັນແຫ່ງຊາດນ້ຳມ່ວນ ນ້ຳຍວງ, ລັກສະນະພູມສັນຖານເປັນເຂດພູສູງຊັນແຕ່ເໜືອຫາໃຕ້, ລຽບຕາມສາຍພູຫຼວງ ແລະ ເປັນເຂດດຽວໃນໂລກທີ່ມີຊະນິດພັນສັດສະເພາະຖິ່ນຫຼາຍທີ່ສຸດ. ພ້ອມກັນນັ້ນຍັງເປັນສ່ວນໜຶ່ງຂອງເຂດທີ່ເປັນຈຸດສຸມອິນໂດມຽນມາ, ເຊິ່ງເປັນເຂດທີ່ຖືກກຳນົດ ແລະ ຮັບຮອງເປັນເຂດທີ່ອຸດົມສົມບູນທາງດ້ານຊີວະນານາພັນ. ເຂດຊົດເຊີຍຊີວະນານາພັນນ້ຳຈວນ ນ້ຳຊັງ ແມ່ນຕິດກັບສວນອຸທິຍານພູມັດ ແລະ ເປັນມໍລະດົກອາຊຽນ. ພ້ອມກັນນັ້ນຍັງຢູ່ໃກ້ກັບ ຫຼື ເຊື່ອມຕໍ່ກັບຫຼາຍຂົງເຂດປ່າສະຫງວນ ແລະ ປ່າປ້ອງກັນ ເຊັ່ນ ເຂດອະນຸລັກພັນສັດປ່າຫາຍາກ ແລະ ໃກ້ຈະສູນພັນ, ເຂດພູສີທົນ, ເຂດປ່າສະຫງວນແຫ່ງຊາດນ້ຳກະດິງ, ເຂດປ່າສະຫງວນຂັ້ນແຂວງພູຈອມວອຍ ແລະ ເຂດປ່າປ້ອງກັນແຂວງຜາຜີຫ້ອງ. ພ້ອມກັນນີ້ໃນກອງປະຊຸມ ຜູ້ເຂົ້າຮ່ວມຍັງໄດ້ປະກອບຄຳຄິດຄຳເຫັນຕໍ່ບົດລາຍງານ, ທັງນີ້ກໍເພື່ອແນໃສ່ເຮັດໃຫ້ວຽກງານດັ່ງກ່າວໄດ້ຮັບການພັດທະນາ ແລະ ປັບປຸງດີຂຶ້ນເປັນ ກອງປະຊຸມຈັດຂຶ້ນໃນທ້າຍອາທິດທີ່ຜ່ານມາ ໂດຍການເປັນປະທານຮ່ວມຂອງທ່ານ ຄຳຈັນ ວາບົວແສງ ເລຂາຄະນະບໍລິຫານງານຊາວໜຸ່ມແຂວງອຸດົມໄຊ, ທ່ານນາງ ມາລິກາ ແວນຊີ ຫົວໜ້າໂຄງການ ໂຄງການບໍລິການສົ່ງເສີມກະສິກຳຮອບດ້ານປະຈຳລາວ, ມີຕາງໜ້າຂະແໜງກະສິກຳ ແລະ ສິ່ງແວດລ້ອມ, ເລຂາຄະນະບໍລິຫານງານຊາວໜຸ່ມບັນດາເມືອງ ຕະຫຼອດຮອດຊາວໜຸ່ມຜູ້ທີ່ໄດ້ຮັບທຶນໃນໂຄງການດັ່ງກ່າວເຂົ້າຮ່ວມດ້ວຍກັນ. ໂຄງການບໍລິການສົ່ງເສີມກະສິກຳຮອບດ້ານ ແມ່ນໂຄງການໜຶ່ງທີ່ຄະນະຊາວໜຸ່ມປະຊາຊົນປະຕິວັດລາວ ໄດ້ຮັບທຶນສະໜັບສະໜູນຈາກລັດຖະບານສະວິດເຊີແລນ ແລະ ຈັດຕັ້ງປະຕິບັດຢູ່ສີ່ແຂວງຄື ຊຽງຂວາງ, ຫຼວງພະບາງ, ຫົວພັນ ແລະ ແຂວງອຸດົມໄຊ, ໂດຍມີຈຸດປະສົງໃນການຊຸກຍູ້ສົ່ງເສີມໃຫ້ແກ່ຊາວໜຸ່ມໄວໜຸ່ມມີວຽກເຮັດງານທຳ ແລະ ອາຊີບທີ່ໝັ້ນຄົງ ທາງດ້ານການບໍລິການ ແລະ ກະສິກຳ, ເຮັດໃຫ້ມີລາຍຮັບ ແລະ ພັດທະນາຊີວິດການເປັນຢູ່ຂອງຄອບຄົວ ແລະ ປະກອບສ່ວນເຂົ້າໃນການສ້າງສາພັດທະນາເສດຖະກິດສັງຄົມ, ທັງເປັນການຫຼຸດຜ່ອນການຫຼັ່ງໄຫຼອອກໄປຊອກວຽກເຮັດງານທຳຂອງຊາວໜຸ່ມໄວໜຸ່ມຢູ່ຕ່າງແຂວງ ແລະ ຕ່າງປະເທດ. ກິດຈະກຳຂອງໂຄງການປະກອບມີ ການຝຶກອົບຮົມດ້ານວິຊາການ ຫຼື ການຝຶກງານ, ໂດຍເນັ້ນໃສ່ນະວັດຕະກຳຄຸ້ມຄອງທຸລະກິດ ແລະ ການວາງແຜນທຸລະກິດ, ການສະໜອງທຶນຊ່ວຍເຫຼືອລ້າສຳລັບການລິເລີ່ມວິສາຫະກິດຂະໜາດນ້ອຍ, ການໃຫ້ຄຳແນະນຳ ແລະ ສະໜັບສະໜູນທາງດ້ານວິຊາການ ສະເພາະຢູ່ແຂວງອຸດົມໄຊ. ມີຜູ້ທີ່ໄດ້ຮັບທຶນທັງໝົດ 22 ຄົນ, ຍິງເຈັດຄົນ, ເຊິ່ງປະກອບມີທັງການປູກຝັງ, ລ້ຽງສັດ, ການບໍລິການສ້ອມແປງ, ຜ່ານການຕິດຕາມ, ກວດກາ ແລະ ຊຸກຍູ້ຊາວໜຸ່ມໄວໜຸ່ມ ໃນການຈັດຕັ້ງປະຕິບັດກິດຈະກຳກໍຄື ການປະກອບອາຊີບຂອງຕົນເອງ. ມາຮອດປັດຈຸບັນເຫັນວ່າມີຫຼາຍຄົນມີຜົນກຳໄລຈາກການປະຕິບັດກິດຈະກຳດັ່ງກ່າວ ແລະ ທຸລະກິດໄດ້ຮັບການພັດທະນາ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ. ໃນກອງປະຊຸມໄດ້ຮັບຟັງການສະຫຼຸບຕີລາຄາຜົນການເຄື່ອນໄຫວຈັດຕັ້ງປະຕິບັດກິດຈະກຳຂອງໂຄງການໃນໄລຍະທີ່ຜ່ານມາ ແລະ ກຳນົດເອົາທິດທາງແຜນການໃນຕໍ່ໜ້າ, ພ້ອມທັງຮັບຟັງການນຳສະເໜີ ແລະ ແລກປ່ຽນບົດຮຽນຄວາມຮູ້ກ່ຽວກັບການປະຕິບັດກິດຈະກຳກໍຄືອາຊີບຂອງຕົນ. ພ້ອມທັງມີການປະກອບຄຳຄິດຄຳເຫັນ ເພື່ອເຮັດໃຫ້ການເຄື່ອນໄຫວຈັດຕັ້ງປະຕິບັດໂຄງການບໍລິການສົ່ງເສີມກະສິກຳຮອບດ້ານ ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວແຂວງອຸດົມໄຊໃນຕໍ່ໜ້າ ມີປະສິດທິພາບ ແລະ ຂະຫຍາຍຕົວຢ່າງ ໂອກາດນີ້ ທ່ານ ໄຊຊະນະ ໂຄດພູທອນ ໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນງານຂອງບໍລິສັດໃນການດຳເນີນທຸລະກິດໃນໄລຍະຜ່ານມາ ທີ່ໄດ້ປະກອບສ່ວນພັດທະນາເສດຖະກິດ, ມອບພັນທະຕ່າງໆໃຫ້ແກ່ລັດຖະບານກໍຄືແຂວງຄຳມ່ວນດ້ວຍດີຕະຫຼອດມາ. ພ້ອມນັ້ນໄດ້ສະເໜີໃຫ້ບໍລິສັດເອົາໃຈໃສ່ຕື່ມ, ໂດຍສະເພາະການປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາແຂວງຄຳມ່ວນ, ຊ່ວຍເຫຼືອຊຸມຊົນ, ສ້າງວຽກເຮັດງານທຳໃຫ້ປະຊາຊົນໃນເຂດໂຄງການໃຫ້ແຂງແຮງຫຼາຍຂຶ້ນກວ່າເກົ່າ, ສືບຕໍ່ຍົກລະດັບການຜະລິດ, ສ້າງໃຫ້ບໍລິສັດລາວຄ້າຢວນເປັນຕົວແບບໃນການພັດທະນານິຄົມອຸດສາຫະກຳທີ່ທັນສະໄໝ ແລະ ເປັນມິດກັບສິ່ງແວດລ້ອມ. ພ້ອມກັນນີ້, ທ່ານເລຂາພັກແຂວງຍັງໄດ້ຮັບເອົາຂໍ້ສະເໜີຂອງບໍລິສັດ ເພື່ອນຳໄປຄົ້ນຄວ້າ ແລະ ສະເໜີຕໍ່ຂັ້ນເທິງ ເພື່ອຊອກແນວທາງແກ້ໄຂໃຫ້ເໝາະສົມ ໃຫ້ບໍລິສັດສາມາດໄດ້ດຳເນີນໄປໄດ້ດ້ວຍດີ. ຈາກນັ້ນ, ຄະນະການນຳຍັງໄດ້ຢ້ຽມຊົມເບິ່ງສະຖານທີ່ ແລະ ເຂດການຜະລິດຂອງບໍລິສັດອີກດ້ວຍ. ທ່ານ ສິລິລາດ ທົງສິງທອງເພັງ ຮອງເຈົ້າຄອງນະຄອນຫຼວງວຽງຈັນ ໄດ້ຕ້ອນຮັບຄະນະວິຊາການຂັ້ນສູງຈາກນະຄອນເຊັນປີເຕີສເບີກ ສະຫະພັນຣັດເຊຍ, ເຊິ່ງນຳໂດຍທ່ານ ການກາໂນບ ຮອງຫົວໜ້າການພົວພັນຕ່າງປະເທດນະຄອນເຊັນປີເຕີສເບີກ ໃນວັນທີ 13 ມີນາ 2026 ຢູ່ທີ່ຫ້ອງຮັບແຂກຫ້ອງວ່າການນະຄອນຫຼວງວຽງຈັນ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ນະຄອນຫຼວງວຽງຈັນ. ໃນໂອກາດທີ່ທ່ານຮອງເຈົ້າຄອງໄດ້ຍ້ອງຍໍຕີລາຄາສູງຕໍ່ການເດີນທາງມາຢ້ຽມຢາມຂອງຄະນະ, ເຊິ່ງໄດ້ສະແດງໃຫ້ເຫັນເຖິງການຜັນຂະຫຍາຍເນື້ອໃນບົດບັນທຶກຊ່ວຍຈຳທີ່ການນຳທັງສອງຝ່າຍໄດ້ຮ່ວມກັນລົງນາມໃນຕົ້ນປີ 2025 ທີ່ຜ່ານມາ ໃຫ້ປາກົດຜົນເປັນຈິງ. ພິເສດກໍແມ່ນການເພີ່ມທະວີສາຍພົວພັນພິເສດອັນສະໜິດແໜ້ນຂອງທັງສອງນະຄອນ ລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນເຊັນປີເຕີສເບີກ ໃຫ້ແຕກດອກອອກຜົນ, ນັບມື້ມີຄວາມເຂັ້ມແຂງເທື່ອລະກ້າວ. ພ້ອມດຽວກັນນີ້, ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ຍັງໄດ້ລາຍງານການຂະຫຍາຍຕົວທາງດ້ານເສດຖະກິດສັງຄົມ ແລະ ພື້ນຖານໂຄງລ່າງຂອງນະຄອນຫຼວງວຽງຈັນ ໃນຖານະເປັນສູນກາງທາງດ້ານການເມືອງ, ເສດຖະກິດສັງຄົມຂອງປະເທດ. ໄລຍະຜ່ານມາ ໄດ້ສຸມທຸກກຳລັງໃນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາເສດຖະກິດການເງິນ, ແນໃສ່ສ້າງຄວາມເຂັ້ມແຂງໃຫ້ແກ່ການຜະລິດອຸດສາຫະກຳ, ກະສິກຳ, ຫັດຖະກຳ ແລະ ການພັດທະນາຕົວເມືອງແບບຍືນຍົງ, ສ້າງເຄືອຂ່າຍການຜະລິດພາຍໃນ, ຍົກສູງມາດຕະຖານສິນຄ້າ, ການສ້າງຕະຫຼາດສິນຄ້າພາຍໃນ ແລະ ຕ່າງປະເທດ, ຕິດພັນກັບການສ້າງບຸກຄະລາກອນທີ່ມີຄວາມຊຳນານໃນການນຳໃຊ້ເຕັກໂນໂລຊີທີ່ທັນສະໄໝ ແລະ ເປັນມິດກັບສິ່ງແວດລ້ອມ. ນະຄອນຫຼວງວຽງຈັນຖືສຳຄັນຕໍ່ແນວທາງການຂະຫຍາຍເພີ່ມມິດຫຼຸດຜ່ອນສັດຕູ. ເສີມຂະຫຍາຍສາຍພົວພັນຮ່ວມມືແບບສອງຝ່າຍ ແລະ ຫຼາຍຝ່າຍຢ່າງຕັ້ງໜ້າ, ໂດຍຮັບປະກັນການຮັກສາ ແລະ ເສີມຂະຫຍາຍສາຍພົວພັນຮ່ວມມືເມືອງມິດຕະພາບກັບບັນດານະຄອນຂອງແຂວງ, ພາກພື້ນ ແລະ ສາກົນ. ປັດຈຸບັນນະຄອນຫຼວງວຽງຈັນໄດ້ພົວພັນ ແລະ ຮ່ວມມືກັບ 20 ປະເທດ, 75 ນະຄອນ, ແຂວງ ແລະ ເມືອງ, ສ້າງເປັນນະຄອນມິດຕະພາບນຳກັນແລ້ວ 18 ນະຄອນ, ແຂວງ ຕາມທິດຊີ້ນຳຂອງການນຳຂັ້ນສູງຂອງທັງສອງປະເທດລາວ-ຣັດເຊຍ, ໂດຍສະເພາະແມ່ນການຮ່ວມລົງນາມໃນບົດບັນທຶກການຮ່ວມມືທີ່ກວມເອົາຫຼາຍຂົງເຂດວຽກງານຂອງສອງນະຄອນ ທີ່ຈະຕ້ອງໄດ້ຮ່ວມກັນຈັດຕັ້ງຜັນຂະຫຍາຍໃຫ້ປາກົດຜົນເປັນຈິງໃນອະນາຄົດຕໍ່ໜ້າ. ຮອງເຈົ້າຄອງຍັງໄດ້ຕາງໜ້າໃຫ້ອົງຄະນະພັກ, ອົງການປົກຄອງ ແລະ ປະຊາຊົນນະຄອນຫຼວງວຽງຈັນ ສະແດງຄວາມຂອບໃຈມາຍັງທ່ານພ້ອມດ້ວຍຄະນະ ທີ່ໄດ້ເດີນທາງມາຢ້ຽມຢາມພວກເຮົາດ້ວຍໄມຕີຈິດມິດຕະພາບ ແລະ ຫວັງວ່າທ່ານຈະຊ່ວຍຊຸກຍູ້ໃຫ້ນະຄອນຫຼວງວຽງຈັນ ແລະ ນະຄອນເຊນປີເຕີສເບີກ ສາມາດສ້າງຕັ້ງຮ່ວມມືຢ່າງແໜ້ນແຟ້ນ ເພື່ອຊ່ວຍເຫຼືອເພີ່ມພູນຄູນສ້າງເຊິ່ງກັນແລະກັນໃນຕໍ່ໜ້າ. ກອງປະຊຸມມີຂຶ້ນໃນວັນທີ 13 ມີນາ 2026 ທີ່ສູນຝຶກອົບຮົມແມ່ຍິງລາວ, ສະມາຄົມເພື່ອການພັດທະນາແມ່ຍິງ ແລະ ການສຶກສາກົດໝາຍ, ໂດຍການເປັນປະທານຂອງທ່ານນາງ ຜ່ອງສີ ປັນຍານຸວົງ, ປະທານຄະນະບໍລິຫານງານສະມາຄົມເພື່ອພັດທະນາແມ່ຍິງ ແລະ ການສຶກສາກົດໝາຍ, ທ່ານນາງ ບົວພັນ ລັດທິດາ, ຄະນະບໍລິຫານງານສະມາຄົມ, ທ່ານນາງ ສຸພອນ ວໍລະວົງ, ທີ່ປຶກສາອາວຸໂສຂອງສະມາຄົມ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງຂອງກອງປະຊຸມໃນຄັ້ງນີ້ ແມ່ນເພື່ອເປັນການລາຍງານຜົນການຈັດຕັ້ງປະຕິບັດກິດຈະກຳ ແລະ ສະຫຼຸບລາຍງານການເງິນໃນໄລຍະປີ 2025 ທີ່ຜ່ານມາ, ຜ່ານທິດທາງແຜນການໃນຕໍ່ໜ້າໃຫ້ແກ່ບັນດາສະມາຊິກຂອງສະມາຄົມ, ຄູ່ຮ່ວມງານທາງພາກລັດ, ອົງການຈັດຕັ້ງສັງຄົມ ແລະ ຜູ້ໃຫ້ທຶນໄດ້ຮັບຮູ້ເຖິງຜົນຂອງສະມາຄົມທີ່ໄດ້ປະຕິບັດສຳເລັດໃນໄລຍະຜ່ານມາ. ໃນໂອກາດນີ້, ທ່ານນາງ ອິນທະນາ ບຸບຜາສະຫວັນ, ຜູ້ອຳນວຍການສະມາຄົມ ໄດ້ນຳສະເໜີລາຍງານຜົນງານຈາກການດຳເນີນໂຄງການໃນໄລຍະ 1 ປີທີ່ຜ່ານມາ ໃນການຈັດຕັ້ງປະຕິບັດກິດຈະກຳຂອງສະມາຄົມ, ພ້ອມດ້ວຍຜົນໄດ້ຮັບ, ບັນດາສິ່ງທ້າທາຍ ແລະ ບົດຮຽນທີ່ຖອດຖອນໄດ້ ແລະ ທິດທາງແຜນການໃນຕໍ່ໜ້າ. ເຊິ່ງຜົນສຳເລັດຂອງການດຳເນີນງານຄັ້ງນີ້ ແມ່ນໄດ້ຮັບການສະໜັບສະໜູນຈາກບັນດາຜູ້ໃຫ້ທຶນທີ່ສຳຄັນເຊັ່ນ ອົງການເຮລວິຕັດ, ມູນນິທິເອເຊຍ, ແຜນງານເຊກາ, ອົງການແຄ ແລະ ສະຖານທູດຝຣັ່ງ. ຜ່ານການດຳເນີນງານໃນຫຼາຍປີຜ່ານມາ, ສະມາຄົມເພື່ອພັດທະນາແມ່ຍິງ ແລະ ການສຶກສາກົດໝາຍແມ່ຍິງ ໄດ້ມີບົດບາດສຳຄັນໃນການສົ່ງເສີມສິດທິຂອງແມ່ຍິງ, ການຕ້ານຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ພ້ອມທັງສົ່ງເສີມໃຫ້ແມ່ຍິງ, ໂດຍສະເພາະກຸ່ມທີ່ທຸກຍາກ, ດ້ອຍໂອກາດ ແລະ ຜູ້ທີ່ຖືກໃຊ້ຄວາມຮຸນແຮງ ສາມາດເຂົ້າເຖິງຂະບວນການຍຸຕິທຳໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວໄດ້ຫຼາຍຂຶ້ນ. ເຊິ່ງຜົນສຳເລັດທີ່ສະມາຄົມໄດ້ບັນລຸໃນໄລຍະຜ່ານມານີ້ ເປັນຫຼັກຖານສຳຄັນທີ່ສະທ້ອນໃຫ້ເຫັນວ່າ ການຮ່ວມມືລະຫວ່າງພາກລັດ, ອົງການຈັດຕັ້ງສັງຄົມ ແລະ ຊຸມຊົນ ແມ່ນປັດໄຈສຳຄັນໃນການຂັບເຄື່ອນວຽກງານດ້ານສິດທິແມ່ຍິງ ແລະ ການເຂົ້າເຖິງຄວາມຍຸຕິທຳ. ແຂວງອຸດົມໄຊ. ວັນທີ 12 ມີນາ 2026 ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍທີມງານ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ແຂວງອຸດົມໄຊ, ພ້ອມທັງພົບປະໂອ້ລົມບັນດາພະນັກງານຫຼັກແຫຼ່ງ ພະແນກອຸດສາຫະກຳ ແລະ ການຄ້າແຂວງ, ໂດຍມີທ່ານ ອາລຸນ ບຸນວິໄລ ຫົວໜ້າພະແນກອຸດສາຫະກຳ ແລະ ການຄ້າ ພ້ອມດ້ວຍຄະນະ, ຕະຫຼອດຮອດພະນັກງານພາຍໃນພະແນກສະພາການຄ້າ ແລະ ອຸດສາຫະກຳແຂວງໃຫ້ການຕ້ອນຮັບ. ການພົບປະໂອ້ລົມໃນຄັ້ງນີ້ກໍເພື່ອຕິດຕາມຊຸກຍູ້ການເຄື່ອນໄຫວຈັດຕັ້ງປະຕິບັດວຽກງານພາຍໃນຂະແໜງອຸດສາຫະກຳ ແລະ ການຄ້າແຂວງອຸດົມໄຊ ໄລຍະໃໝ່ ຕິດພັນກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 5 ແລະ ແຜນພັດທະນາເສດຖະກິດສັງຄົມຂອງແຂວງຄັ້ງທີ 4 2026 ຫາ 2030, ແຜນພັດທະນາອຸດສາຫະກຳ ແລະ ການຄ້າ 5 ປີ ຂອງກະຊວງອຸດສາຫະກຳ ແລະ ການຄ້າ, ແນວທາງເສດຖະກິດເອກະລາດເປັນເຈົ້າຕົນເອງ, ສອງວາລະແຫ່ງຊາດ, ວາລະເຄັ່ງຮ້ອນຂອງລັດຖະບານໃຫ້ມີປະສິດທິພາບ ແລະ ຜົນສຳເລັດຕາມລະດັບຄາດໝາຍ. ໃນນີ້ໄດ້ລາຍງານຜົນການເຄື່ອນໄຫວຈັດຕັ້ງປະຕິບັດວຽກງານໂດຍລວມໃນໄລຍະຜ່ານມາ, ໄດ້ຍົກໃຫ້ເຫັນຜົນງານອັນເດັ່ນ ແລະ ດ້ານອ່ອນ, ຂໍ້ຄົງຄ້າງຈຳນວນໜຶ່ງ, ເປັນຕົ້ນແມ່ນວຽກກົງຈັກການຈັດຕັ້ງ, ວຽກງານວິຊາສະເພາະ ແລະ ວຽກງານຈຸດສຸມທີ່ຈະສືບຕໍ່ຈັດຕັ້ງປະຕິບັດໃນຕໍ່ໜ້າ. ຈາກນັ້ນ ທ່ານ ມາໄລທອງ ກົມມະສິດ ໄດ້ມີຄຳເຫັນໂອ້ລົມ ທັງໃຫ້ທິດຊີ້ນຳບາງບັນຫາ ເປັນຕົ້ນແມ່ນ ສືບຕໍ່ເອົາໃຈໃສ່ຕິດຕາມ, ກວດກາ, ຄຸ້ມຄອງລາຄາສິນຄ້າອຸປະໂພກບໍລິໂພກທີ່ຈຳເປັນຕໍ່ການດຳລົງຊີວິດຂອງປະຊາຊົນບັນດາເຜົ່າຢ່າງໃກ້ຊິດ, ຊຸກຍູ້ສົ່ງເສີມການຜະລິດເປັນສິນຄ້າພາຍໃນເພື່ອທົດແທນການນຳເຂົ້າ ແລະ ສ້າງມູນຄ່າເພີ່ມໃຫ້ແກ່ຜະລິດຕະພັນຂອງທ້ອງຖິ່ນ, ອຳນວຍຄວາມສະດວກທາງດ້ານທຸລະກິດ ກໍຄືປັບປຸງກົນໄກການບໍລິການ, ສ້າງເງື່ອນໄຂໃຫ້ແກ່ນັກທຸລະກິດພາກເອກະຊົນ, ຫັນເປັນທັນສະໄໝເທື່ອລະກ້າວ, ດ້ວຍການຊຸກຍູ້ນຳໃຊ້ລະບົບດິຈິຕອນເຂົ້າໃນການບໍລິຫານວຽກງານ ແລະ ການບໍລິການທາງພາກລັດ ເພື່ອຍົກສູງປະສິດທິພາບຄວາມວ່ອງໄວ ແລະ ໂປ່ງໃສ. ໃນວັນທີ 11 ມີນາ 2026 ທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງຄຳມ່ວນ ພ້ອມດ້ວຍທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ ແລະ ພາກສ່ວນຂະແໜງການກ່ຽວຂ້ອງ ໄດ້ເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານຢູ່ບໍລິສັດລາວຄ້າຢວນບໍ່ແຮ່ຈຳກັດ ຕັ້ງຢູ່ບ້ານລຳມະລາດ ເມືອງທ່າແຂກ ແຂວງຄຳມ່ວນ, ໂດຍມີທ່ານ ຫານ ຫຸຍຫຼູ ປະທານບໍລິສັດ ແລະ ຄະນະໃຫ້ການຕ້ອນຮັບ. ໂອກາດດັ່ງກ່າວ, ທ່ານ ຫວງ ເຕີສວນ ຜູ້ອຳນວຍການບໍລິສັດ ໄດ້ລາຍງານຕໍ່ຄະນະການນຳກ່ຽວກັບສະພາບໂດຍລວມຂອງການພັດທະນາວິສາຫະກິດ, ການຜະລິດ ແລະ ການດຳເນີນທຸລະກິດ, ປະຕິບັດໂຄງການເພື່ອຜົນປະໂຫຍດປະຊາຊົນ ແລະ ຄວາມຮັບຜິດຊອບຕໍ່ສັງຄົມ, ແຜນການກໍ່ສ້າງສວນອຸດສາຫະກຳເສດຖະກິດໝູນວຽນ. ບໍລິສັດດັ່ງກ່າວໄດ້ເຂົ້າມາລົງທຶນ ແລະ ສ້າງຕັ້ງຢູ່ ສປປ ລາວ ເລີ່ມແຕ່ປີ 2008 ເປັນບໍລິສັດໜຶ່ງທີ່ໄດ້ປະສົບຜົນສຳເລັດໃນການຂຸດຄົ້ນ ແລະ ປຸງແຕ່ງເກືອໂປຕາສແບບຂະໜາດໃຫຍ່. ໃນປີ 2025 ຜ່ານມາ, ບໍລິສັດສາມາດຜະລິດປຸຍໂພແທສຊຽມໄດ້ຫຼາຍກວ່າ 1.3 ລ້ານໂຕນ ແລະ ບັນລຸຄວາມສົມດຸນລະຫວ່າງການຜະລິດ ແລະ ຈຳໜ່າຍ. ນັບແຕ່ປີ 2026 ເປັນຕົ້ນມາ, ບໍລິສັດຍັງສືບຕໍ່ດຳເນີນການຜະລິດຕາມແຜນຢ່າງໝັ້ນຄົງ ແລະ ຕໍ່ເນື່ອງ. ປັດຈຸບັນມີປະລິມານສິນຄ້າພຽງພໍສຳລັບການຈຳໜ່າຍ. ນອກນີ້, ບໍລິສັດຍັງໄດ້ລາຍງານກ່ຽວກັບຜົນການເຂົ້າຮ່ວມຂອງກອງປະຊຸມສຳມະນາດ້ານນະໂຍບາຍການພັດທະນາ ແລະ ການປ້ອງກັນໄພພິບັດຈາກການຂຸດຄົ້ນເກືອໂປຕາສ, ພ້ອມທັງການໄປສຶກສາພາກສະໜາມບໍລິສັດຊິງຕາວ ແຂວງຊານຕົງ ສປ ຈີນ ຂອງຄະນະການນຳແຂວງ ແລະ ບໍລິສັດລະຫວ່າງທ້າຍເດືອນກຸມພາຜ່ານມາ, ເຊິ່ງເປັນບໍລິສັດແມ່ຂອງບໍລິສັດລາວຄ້າຢວນ, ລວມເຖິງບັນຫາສະດວກ, ຂໍ້ຫຍຸ້ງຍາກໃນການດຳເນີນທຸລະກິດ ຕໍ່ທ່ານເລຂາພັກແຂວງ ຊ່ວຍພິຈາລະນາເຊັ່ນນະໂຍບາຍຫຼຸດຜ່ອນດ້ານພາສີ, ການຂົນສົ່ງສິນຄ້າ ແລະ ບັນຫາອື່ນໆ.